ສະບາຍດີ. ມື້ນີ້ອາຈານຈະມາສອນຕໍ່ກ່ຽວກັບຫົວບອດສອບເສັງນັກຮຽນເກັ່ງຊັ້ນ ມ.7 ເນາະ ລະດັບຊາດ ສົກຮຽນ 2018-2019. ອາຈານຈະມາຕໍ່ຂໍ້ທີ 2 ເນາະ. ສະນັ້ນເຮົາໄປເບິ່ງຄຳຖາມນຳກັນເລີຍ. ຄຳຖາມຄືເພິ່ນໃຫ້ລະບົບສົມຜົນນີ້ມາ ແລ້ວເພິ່ນໃຫ້ເຮົາຊອກຫາຄື a x ກຳລັງ 5 ບວກ b y ກຳລັງ 5. ສຳລັບລະບົບສົມຜົນນີ້ເຮົາໄດ້ຄືແຕ່ x ກຳລັງ 1 ໄປຮອດແຕ່ x ກຳລັງ 4. ສະນັ້ນ ວິທີສັງເກດວ່າເຮົາຈະແກ້ແບບໃດ ຄືເຮົາມາສັງເກດ a x ບວກ b y ຈະມາສັງເກດເບິ່ງສະເພາະກຳລັງຂອງ x ກຳລັງຂອງ x ຈະມີແຕ່ 1 2 3 4 y ກໍ 1 2 3 4 ສ່ວນ a ກັບ b ກັບເຄື່ອງໝາຍມັນຄືກັນເບິດແລ້ວ. ມີແຕ່ເຮົາມາສັງເກດເບິ່ງວ່າກຳລັງຂອງ x ແລະກຳລັງຂອງ y ມັນຄ້າຍໆຄືກັບອັນດັບທະວີ. ສະນັ້ນອາຈານຈະມາສ້າງສູດຄື ມາກຳນົດສູດຂຶ້ນມາ ກຳລັງ 1 ກຳລັງ 2 ກຳລັງ 3 ກຳລັງ 4 ອາຈານເອົາເປັນ a x ກຳລັງ n ບວກ b y ກຳລັງ n. ແຕ່ມາຮອດນີ້ອາຈານຕ້ອງການແຍກໃຫ້ມັນມີຕົວຄີ a x ບວກ b y ນີ້ຢູ່ໃນວົງເລັບ. ເວລານີ້ອາຈານກໍແຍກອອກມາ ຄືກັບເຮົາແຍກແບບທຳມະດາເນາະ. ອາຈານແຍກອອກມາຄື a x ກຳລັງ n ລົບ 1 ບວກ b y ກຳລັງ n ລົບ 1. ເວລານີ້ນະ ເຮົາຈະຄູນ x ເຂົ້າໄປໃນນີ້ ມັນກໍຍັງເຫຼືອ. ເຮົາຄຳນວນຕົວນີ້ນະ ເຮົາຄຳນວນສອງຕົວນີ້ລະ ມັນຈະອອກຕົວນີ້ເຊັ່ນດຽວກັນ. ເວລານີ້ເຮົາເອົາ a x ກຳລັງ n ລົບ 1 ມາຄູນ x x ກຳລັງ 1 ລົບ 1 ຈະເບິດໄປ ຍັງເຫຼືອພຽງ a x ກຳລັງ n ສ່ວນ b y ກຳລັງ n ລົບ 1 ຄູນ y ກໍອອກ b y ກຳລັງ n ເຊັ່ນດຽວກັນ. ແລະສຸດທ້າຍເຮົາຈະມາລົບສອງຕົວນີ້ອອກ ເນື່ອງຈາກວ່າເວລາເຮົາຄູນກັນນະ ມັນຍັງເຫຼືອບວກເນາະ ບວກສອງຕົວນີ້. ແຕ່ເວລາເຮົາມາຍ້ອນກັບກໍຄືເຮົາຕ້ອງລົບອອກໃຫ້ມັນ ເວລາເຮົາຄູນເຂົ້າໄປໃນ ເຮົາຄູນເບິດ ແລ້ວເຮົາຈະລົບຕົວນີ້ອອກ ແລ້ວມັນຈຶ່ງຈະເຫຼືອສູດເກົ່າຂອງເຮົາ. ສະນັ້ນ ຄືເຮົາຕ້ອງໄດ້ໄປຊອກວ່າ a x ກຳລັງ 5 ບວກ b y ກຳລັງ 5 ນີ້ນະ ມັນເທົ່າກັບເທົ່າໃດແທ້? ອາຈານກໍໄປກຳນົດ ຖ້າພວກນ້ອງເອົາ n ເທົ່າ 1 ກໍອອກຕົວນີ້ n ເທົ່າ 2 ກໍອອກຕົວນີ້ n ເທົ່າ 3 ກໍອອກຕົວນີ້ n ເທົ່າ 4 ກໍອອກຕົວນີ້. ແຕ່ຕົວທີ່ເພິ່ນໃຫ້ເຮົາຕ້ອງການຊອກຄື x ກຳລັງ 5 ອາຈານກໍກຳນົດເອົາ n ເທົ່າ 5. ຖ້າ n ເທົ່າ 5 ກໍມາແທນຕາມສູດຕົວນີ້ເລີຍ ເຮົາໄດ້ a x ກຳລັງ 5 ບວກ b y ກຳລັງ 5 ເທົ່າກັບ a x ຖ້າ n ເທົ່າ 5 5 ລົບ 1 ຍັງເຫຼືອ 4 ບວກ b y ກຳລັງ 4 ເຮົາໄດ້ຢູ່ x ບວກ y ລົບໃຫ້ ສຳລັບຕົວນີ້ອາຈານເອົາຕົວວົງເລັບຂຶ້ນໜ້າເນາະ ເຮົາຈະໄດ້ຢູ່ a x ກຳລັງ 3 ບວກ b y ກຳລັງ 3 ຄູນໃຫ້ x y. ໂອເຄ ເວລານີ້ເມື່ອ n ເທົ່າ 5 ເຮົາໄດ້ລະ ເຮົາໄດ້ລະຄື a x ກຳລັງ 4 ບວກ b y ກຳລັງ 4 a x ກຳລັງ 3 ບວກ b y ກຳລັງ 3. ສະນັ້ນເຮົາໄດ້ລະຄື a x ກຳລັງ 4 ບວກ b y ກຳລັງ 4 ເທົ່າກັບ 42 ເຮົາກໍເອົາ 42 ມາແທນໃສ່ເລີຍ. ດັ່ງນັ້ນເຮົາຈະໄດ້ຢູ່ 42 x ບວກ y ລົບໃຫ້ ຕົວນີ້ກໍເທົ່າກັບ 16 ກໍເອົາ 16 ມາແທນໃສ່ ເຮົາໄດ້ຢູ່ x y. ສຳລັບຕົວນີ້ນະ ເຮົາຍັງບໍ່ຮູ້ຄື x ບວກ y ກັບ x ຄູນ y ມັນເທົ່າກັບເທົ່າໃດ. ຖ້າເຮົາຮູ້ແລ້ວ ເຮົາກໍແທນໃສ່ເລີຍ ເຮົາກໍໄດ້ເລີຍຄື a x ກຳລັງ 5 ບວກ b y ກຳລັງ 5 ເລີຍ. ແຕ່ບົດເລກນີ້ເຮົາຍັງບໍ່ຮູ້ຄື x ບວກ y ກັບ x ຄູນ y ເຮົາຍັງບໍ່ຮູ້ວ່າມັນເທົ່າກັບເທົ່າໃດ. ສະນັ້ນອາຈານວາງເອົາເປັນສົມຜົນທີ 1. ຖ້າອາຈານເອົາ n ເທົ່າ 5 ເຮົາໄດ້ 4 ກັບ 3. ຖ້າອາຈານເອົາ n ເທົ່າ 4 ເຮົາກໍຈະໄດ້ 3 ກັບ 2. ດັ່ງນັ້ນອາຈານເອົາ n ເທົ່າກັບ 4 ເຮົາໄດ້ຢູ່ a x ກຳລັງ 4 ບວກ b y ກຳລັງ 4 ເທົ່າກັບ a x ກຳລັງ 3 ບວກ b y ກຳລັງ 3 ຄູນໃຫ້ x ບວກ y ລົບໃຫ້ ax ກຳລັງ 2 ບວກ b y ກຳລັງ 2 ໄດ້ຢູ່ x y. ເວລານີ້ ax ກຳລັງ 4 ບວກ by ກຳລັງ 4 ເຮົາໄດ້ແລ້ວຄື 42 ເຮົາກໍເອົາ 42 ມາແທນໃສ່ເລີຍ ກາຍເປັນ 42 ເທົ່າກັບ ກຳລັງ 3 ເຮົາໄດ້ແລ້ວຄື 16 x ບວກ y ກຳລັງ 2 ເຮົາໄດ້ແລ້ວຄື 7 x y. ສຳລັບຕົວນີ້ອາຈານວາງເປັນສົມຜົນທີສອງ ແລະ ອາຈານໄປກຳນົດຄື n ເທົ່າກັບ 3 ອີກ. ບາງນ້ອງອາດຈະວ່າ ອາຈານ ເປັນຫຍັງຕົວນີ້ສົມຜົນໜຶ່ງເຮົາກໍໄດ້ແລ້ວ ສົມຜົນສອງເຮົາກໍໄດ້ແລ້ວ ເປັນຫຍັງເຮົາບໍ່ເອົາໄປສ້າງເປັນລະບົບສົມຜົນແກ້ເລີຍ? ເນື່ອງຈາກວ່າເຮົາຍັງບໍ່ຮູ້ວ່າ ax ກຳລັງ 5 ບວກ by ກຳລັງ 5 ມັນເທົ່າກັບເທົ່າໃດ. ສະນັ້ນມັນຍັງເປັນຕົວລັບຢູ່ ມັນບໍ່ໄດ້ເປັນຕົວເລກຄືກັບ ax ກຳລັງ 4 ບວກ by ກຳລັງ 4 ເນາະ ມັນເທົ່າກັບ 42 ອາຈານກໍເອົາ 42 ມາແທນ. ແຕ່ຖ້າຕົວນີ້ເຮົາຍັງບໍ່ຮູ້ ເຮົາກໍບໍ່ສາມາດເອົາຕົວເລກມາແທນໄດ້. ດັ່ງນັ້ນອາຈານຈຶ່ງກຳນົດໃຫ້ n ເທົ່າກັບ 3. ຖ້າ n ເທົ່າກັບ 3 ເຮົາກໍຈະໄດ້ 2 ກັບ 1 ສະແດງວ່າ 2 ກັບ 1 ເຮົາມີລະ ຄື 3 ກັບ 7. ດັ່ງນັ້ນເຮົາຈຶ່ງສາມາດແກ້ໄດ້ເນາະ. ຄືເວລານີ້ເຮົາໄດ້ຢູ່ ax ກຳລັງ 3 ບວກ by ກຳລັງ 3 ເທົ່າກັບ ax ກຳລັງ 2 ບວກ by ກຳລັງ 2 x ບວກ y ລົບໃຫ້ ax ບວກ by x y. ໂອເຄ ເວລານີ້ເຮົາໄດ້ລະ ax ກຳລັງ 3 ບວກ by ກຳລັງ 3 ເຮົາໄດ້ແລ້ວຄືເທົ່າ 16 ເຮົາກໍເອົາ 16 ມາແທນໃສ່ ເທົ່າກັບ ກຳລັງ 2 ແມ່ນ 7 x ບວກ y ລົບໃຫ້ ກຳລັງ 1 ຄື 3 x y. ເວລານີ້ອາຈານເອົາຕົວນີ້ເປັນສົມຜົນທີສາມ. ເວລານີ້ເຮົາໄດ້ລະຄື ອັນນີ້ 42 ອັນນີ້ກໍ 16 ແຕ່ເຮົາບໍ່ຮູ້ຄື x ກັບ y x ກັບ y. ສະນັ້ນເຮົາສາມາດເອົາສົມຜົນທີສອງ ແລະ ສົມຜົນທີສາມນີ້ນະ ໄປສ້າງເປັນລະບົບສົມຜົນແກ້ ຫຼືວ່ານ້ອງຈະຖອນເອົາບ່ອນນີ້ແລ້ວໄປແທນໃສ່ສົມຜົນສອງກໍໄດ້ເຊັ່ນດຽວກັນເນາະ. ອາຈານຈະຖອນຈາກສາມໄປແທນໃສ່ສອງເລີຍເນາະ. ຖອນເອົາ x ບວກ y ເທົ່າກັບ 16 ບວກ 3 x y ສ່ວນໃຫ້ 7 ນີ້ແທນໃສ່ສອງເລີຍ. ເວລາເຮົາຖອນເອົາ x ບວກ y ນີ້ນະ ເຮົາຈະໄດ້ຢູ່ 16 ບວກ 3 x y ສ່ວນ 7 ເອົາໄປແທນໃສ່ສົມຜົນທີສອງ. ບ່ອນໃດມີ x ບວກ y ເຮົາກໍເອົາຕົວນີ້ໄປແທນໃສ່ເນາະ. ເວລານີ້ເຮົາກໍຈະໄດ້ຄື ເວລາແທນໃສ່ສົມຜົນທີສອງ ເຮົາຈະໄດ້ຢູ່ 42 ເທົ່າກັບ 16 ຄູນໃຫ້ 16 ບວກ 3 x y ສ່ວນ 7 ລົບໃຫ້ 7 x y. ເວລານີ້ເຮົາກໍຂຶ້ນຮ່ວມທຳມະດາ ຄືເອົາ 7 ມາຄູນໃຫ້ 42 ອອກຢູ່ 2 7 14 4 7 28 29 ເທົ່າກັບ 16 ກຳລັງ 16 ຄູນ 16 16 ເປັນ 16 ກຳລັງສອງ ເທົ່າກັບ 6 2 6 12 12 ບວກ 3 ເປັນ 5 5 ຈຸ 1 1 1 ເປັນ 2 ເຮົາອອກຢູ່ 256 256 ເອົາ 16 ມາຄູນ 3 ອອກຢູ່ບວກ 48 x y ລົບໃຫ້ ເອົາ 7 ມາຄູນ 7 ເປັນຢູ່ 49 x y. ເວລານີ້ເຮົາກໍຍ້າຍຕົວເລກໄປ ກາຍເປັນ 4 2 9 4 ລົບໃຫ້ 2 5 6 ເອົາ 48 ລົບ 49 ຍັງເຫຼືອລົບ x y ເວລານີ້ເຮົາໄດ້ຢູ່ລົບ x y ເທົ່າກັບ ຕົວນີ້ມາລົບກັນ ເອົາ 4 ມາລົບ 6 ເປັນ 14 ລົບ 6 ຍັງເຫຼືອ 8 ຈຸ 15 ນີ້ເປັນ 6 6 9 ລົບ 6 ຍັງເຫຼືອ 3 ສະແດງວ່າເຮົາອອກຢູ່ລົບ x y ເທົ່າກັບ 38 ເຮົາຄູນລົບເຂົ້າ ເຮົາຄູນລົບເຂົ້າຈະໄດ້ຢູ່ x y ເທົ່າລົບ 38. ເວລານີ້ເຮົາກໍໄປແທນໃສ່ບ່ອນທີ່ເຮົາຖອນ ອັນນີ້ເຮົາໄດ້ x ບວກ y ເທົ່າ 16 ບວກໃຫ້ 3 ເຮົາມີລະ x y ເທົ່າກັບລົບ 38 ສ່ວນໃຫ້ 7 ເທົ່າກັບ 16 ລົບໃຫ້ 38 24 ຖືໄວ້ 2 3 39 38 24 ຖືໄວ້ 2 3 39 ເປັນ 11 ສ່ວນໃຫ້ 7 ເທົ່າກັບ ເວລານີ້ເຮົາຈະເອົາ 114 ມາລົບໃຫ້ 16 ຕົວນີ້ຍັງເຫຼືອຢູ່ 8 ອັນນີ້ເປັນຢູ່ 9 ສະແດງວ່າຍັງເຫຼືອຢູ່ລົບ 98 ສ່ວນ 7. ເວລານີ້ເຮົາກໍເອົາ 98 ມາຫານໃຫ້ 7 ເຮົາໄດ້ຢູ່ 1 7 ຍັງເຫຼືອ 28 4 7 28 ສະແດງວ່າເທົ່າກັບລົບ 14. ເວລານີ້ເຮົາໄດ້ຢູ່ x ບວກ y ເທົ່າກັບລົບ 14. ເວລານີ້ເຮົາກໍນຳເອົາ x ຄູນ y ກັບ x ບວກ y ເທົ່າລົບ 14 ເຮົາກໍນຳເອົາ x ຄູນ y ແລະ x ບວກ y ນີ້ນະ ໄປແທນໃສ່ສົມຜົນທີໜຶ່ງ. ສະແດງວ່າເຮົາໄດ້ຄືສົມຜົນທີໜຶ່ງຄື ax ກຳລັງ 5 ບວກ by ກຳລັງ 5 ເທົ່າກັບ 42 42 ຄູນໃຫ້ x ບວກ y x ບວກ y ຂອງເຮົາຄືລົບ 14 ເວລານີ້ລົບໃຫ້ 16 ຄູນໃຫ້ x ຄູນ y x ຄູນ y ຄືລົບ 38. ໂອເຄ ເວລານີ້ເຮົາກໍໄປຄູນຄື 42 ຄູນໃຫ້ 14 4 2 8 16 2 4 8 8 5 ສະແດງວ່າເຮົາໄດ້ຢູ່ 588 ລົບ 548 ລົບຄູນລົບເປັນບວກ ເຮົາກໍເອົາ 38 ຄູນໃຫ້ 16 6 8 48 ຈຸ 4 3 68 22 8 3 8 0 6 6 608 ເນາະ ເຮົາຢູ່ 608. ເວລານີ້ເຮົາກໍມາລົບກັນ ເອົາ 588 ມາລົບໃຫ້ 608 8 ລົບ 8 ຍັງເຫຼືອ 8 ເອົາ 608 ມາລົບໃຫ້ 588 ຍັງເຫຼືອ 0 ຍັງເຫຼືອ 2 ສະແດງວ່າຍັງເຫຼືອຢູ່ 20. ໂອເຄ ສະແດງວ່າເຮົາໄດ້ລະຄື ax ກຳລັງ 5 ບວກ by ກຳລັງ 5 ເທົ່າກັບ 20 ເນາະ. ສະນັ້ນບົດເລກນີ້ອາຈານຈະມາເນັ້ນຄືນວ່າຈຸດທີ່ເຮົາສັງເກດ ຄືເຮົາສັງເກດບ່ອນໃດ ເຮົາຈຶ່ງຮູ້ວ່າເຮົາຈະນຳໃຊ້ສູດຕົວນີ້ ຫຼືວ່າເຮົາຈະສ້າງສູດຂຶ້ນມາ. ເຮົາມາສັງເກດຄື ສະເພາະ x ແລະ y ແລະ y. ສຳລັບ a b ກັບເຄື່ອງໝາຍມັນຄືກັນເບິດແລ້ວ, ມີແຕ່ເຮົາມາເບິ່ງວ່າ x ກຳລັງ 1 x ກຳລັງ 2 x ກຳລັງ 3 x ກຳລັງ 4 ອັນນີ້ກໍ y ກຳລັງ 1 y ກຳລັງ 2 y ກຳລັງ 3 y ກຳລັງ 4 ແຕ່ເຮົາຊອກຄື ax ກຳລັງ 5 ບວກ by ກຳລັງ 5. ສະນັ້ນເຮົາຕ້ອງໄດ້ໄປສ້າງສູດໃໝ່ມາ ເພື່ອວ່າເຮົາຈະໄດ້ຄື ax ກຳລັງ 5 ບວກ by ກຳລັງ 5 ເນື່ອງຈາກວ່າລະບົບຕົວນີ້ມັນບໍ່ໄດ້ມີຮອດ ax ກຳລັງ 5. ສະນັ້ນເຮົາຕ້ອງໄດ້ໄປສ້າງສູດມາກ່ອນ. ເວລາເຮົາສ້າງໄດ້ແບບນີ້ແລ້ວ ເຮົາຈຶ່ງກຳນົດເອົາ n ເທົ່າ 5. ຖ້າ n ເທົ່າ 5 ເຮົາຈຶ່ງສາມາດໄດ້ວ່າ ax ກັບ by ນີ້ນະ ມັນເປັນກຳລັງ 5 ໄດ້ ແລ້ວເຮົາຈຶ່ງແກ້ຕໍ່ໄປເລີຍ. ເຖິງວ່າກໍລະນີວ່າເພິ່ນບໍ່ໃຫ້ແມ່ນເຮົາຊອກຫາ ax ກຳລັງ 5 ກັບ by ກຳລັງ 5 ແຕ່ຖ້າຕົວນີ້ x ນີ້ນະ ມັນຄືກັນ ບົດເລກມັນຄືກັນແບບຊີ້ ແຕ່ມັນຈະມີຫຼາຍກວ່ານີ້. ກໍລະນີ x ນີ້ໄປຮອດ x ກຳລັງ 10 ແລ້ວເພິ່ນໃຫ້ເຮົາຊອກຫາ ax ກຳລັງ 12 ຫຼືວ່າ 11 ເຮົາກໍນຳໃຊ້ແບບນີ້ແຫຼະ. ເຮົາຕ້ອງໄດ້ມາກຳນົດແບບນີ້ສາກ່ອນ. ຖ້າເຮົາບໍ່ກຳນົດແບບນີ້ນະ ເຮົາກໍບໍ່ສາມາດຊອກຫາໄດ້ວ່າ ax ກຳລັງ 5 ກັບ by ກຳລັງ 5 ນີ້ນະ ເຮົາຈະເອົາມາຈາກໃສ? ອັນນັ້ນແຫຼະຄືປະເດັນຫຼັກ ຄືເຮົາຕ້ອງໄດ້ມາສ້າງສູດແບບຊີ້ສາກ່ອນ ແລ້ວເຮົາຈຶ່ງກຳນົດວ່າ n ເທົ່າ 5 n ເທົ່າ 4 ລົງມາ. ໂອເຄ ອັນນີ້ແມ່ນສຳລັບວິທີເນາະ ວິທີແກ້. ຖ້າມີບ່ອນໃດ ນ້ອງໃດທີ່ຍັງບໍ່ທັນເຂົ້າໃຈ ກະສາມາດຂຽນຄຳເຫັນລົງໃນໃຕ້ຄລິບວິດີໂອ ແລະ ອາຈານຈະມາອະທິບາຍຄືນ ຫຼືວ່າມີບ່ອນໃດທີ່ອາຈານອະທິບາຍບໍ່ຈະບໍ່ແຈ້ງ ກະຂໍໂທດຂໍອະໄພນຳເນາະ. ຂໍຂອບໃຈ.